ອ້າວ ພີ່ນ້ອງເອີຍ ມາເປີດພາບທີ່ບ້ານໃໝ່ພີ່ນ້ອງເນາະ. ນີ້ ປາດໂທ້ ອາກາດຍິ້ມແຍ້ມແຈ່ມໃສ ແຈ່ມໃສອາກາດພີ່ນ້ອງເອີຍ. ນີ້ ທ້ອງຟ້າສີຟ້າ ຫຼັງຈາກທີ່ມື້ວານນີ້ບ່າວຕູນບໍ່ໄດ້ອັບເດດຫຍັງເລີຍ ບ່າວຕູນວ່າຊິຖ່າຍເພິ່ນເຮັດພິທີແກ່ຮີດແກ່ຄອງ ແຕ່ວ່າທາງຜູ້ໃຫຍ່ເພິ່ນບໍ່ໃຫ້ຖ່າຍພີ່ນ້ອງເນາະ. ບ່າວຕູນກໍເລີຍບໍ່ໄດ້ຖ່າຍ ບໍ່ໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າການແກ່ຮີດແກ່ຄອງເປັນແນວໃດພີ່ນ້ອງເອີຍເນາະ. ຫຼາຍຄົນກໍໄດ້ອອກຮົ້ວອອກສວນໄປໃນມອກໄປໃນເມືອງ ຊື້ນັ້ນຊື້ນີ້ ມື້ວານນີ້ຢູ່ກັບທີ່ເລີຍ. ສະບາຍດີເດີ. ແຕ່ວ່າມື້ນີ້ນີ້ ໂອ້ຍ ພາກັນອອກ ພາກັນໄປແລ້ວ. ມື້ວານນີ້ສູ່ຄົນສູ່ຢູ່ເຮືອນພີ່ນ້ອງເອີຍເນາະ. ເຈົ້າ ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີເນາະ. ມື້ນີ້ບ່າວຕູນກໍມາທີ່ບ້ານໃໝ່ ເພາະວ່າມື້ວານນີ້ບ່າວຕູນສັງເກດເບິ່ງວ່າສາຍເດັກນ້ອຍຫຼິ້ນພີ່ນ້ອງເອີຍ ສາຍ ກໍເລີຍບອກກັບນ້ອງຊາຍນະມາຊ່ອຍ ມາຫຼິ້ນນີ້ ມັນ ເດັກນ້ອຍມັນຂຶ້ນໄປຫຼິ້ນຢູ່ເທິງຫັ້ນນະ ກໍເລີຍມັນກໍໄປທາງພຸ້ນແດ່. ເຈົ້າ ພຸ້ນເດັກນ້ອຍມາຫຼິ້ນ. ຊາຍນີ້ງາມຢູ່ ຊາຍແຕ່ ມັນໄລ່ໄປພຸ້ນພີ່ນ້ອງເອີຍ. ເພາະວ່າຕອນນັ້ນນີ້ບໍ່ມີ ບໍ່ໄດ້ໃສ່ອັນນັ້ນ ບໍ່ໄດ້ໃສ່ອັນຜ້າບັດປູ ກໍໄດ້ໃສ່ຜ້າບັດປູໃຫ້ແດ່ຢູ່. ມາຊ່ອຍແດ່. ໄປໃສ? ນີ້ມາຊ່ອຍອ້າຍແດ່ຈັກໜ້ອຍໜຶ່ງ. ຫານ້ອງນຸ່ງພີ່ນ້ອງເອີຍ ກໍຄືນັກກິລາຂອງບ່າວຕູນເອງ. ຊິວ່າງ່າຍໆກໍລູກສິດວ່າຊັ້ນຊະ ຖ້າບ່າວຕູນເປັນຄູສອນ ບ່າວຕູນກໍເປັນລູກສິດຜູ້ໜຶ່ງ ເປັນຄູສອນຜູ້ໜຶ່ງ. ທີ່ຈິງນີ້ ໂຮງຮຽນຢູ່ຫ້ວຍດຳນີ້ ພີ່ນ້ອງເອີຍເນາະ ບ່າວຕູນກໍຢາກຖາມຢູ່ພໍ່ແມ່ພີ່ນ້ອງ ໂຮງຮຽນຢູ່ຫ້ວຍດຳນີ້ ມັດທະຍົມຕອນຕົ້ນ ມີຜູ້ອຳນວຍການເພິ່ນໄດ້ມາໂອ້ລົມກັບບ່າວຕູນ ຢາກໃຫ້ບ່າວຕູນໄປຊ່ອຍ ເພິ່ນວ່າຢູ່ໂຮງຮຽນນີ້ຂາດຄູ ເພິ່ນວ່າ ຢາກໃຫ້ບ່າວຕູນໄປຊ່ອຍ ໄປສອນວ່າຊັ້ນຊະ ໄປສອນນັກຮຽນ. ເນື່ອງຈາກວ່າຄູກິລານີ້ບໍ່ພໍ ຢູ່ຫັ້ນບໍ່ມີຄູກິລາ ເພິ່ນກໍເລີຍວ່າຢາກໃຫ້ບ່າວຕູນໄປຊ່ອຍວ່າຊັ້ນ ແຕ່ບໍ່ຮູ້ຊິຕັດສິນໃຈແນວໃດ ວ່າບ່າວຕູນກໍຈົບຄູກິລາແດ່ ກໍຢາກໃຫ້ໄປສອນນັກຮຽນ ເພິ່ນວ່າ ເລື່ອງເງິນດຳເງິນເດືອນ ເພິ່ນວ່າກໍເຂົ້າໄປແລ້ວແມ່ນໄດ້ເລີຍ ເພິ່ນວ່າ. ແຕ່ວ່າບ່າວຕູນນີ້ ບ່າວຕູນໄດ້ຈຸດຢືນຂອງບ່າວຕູນແລ້ວ ກໍຄືນີ້ແຫຼະ ເຮັດຄລິບຊ່ວຍສັງຄົມ ຄືມັນ ສະບາຍງ່າຍກໍມັນເບິດໄຟແລ້ວນະ ບ່າວຕູນກໍເບິດໄຟແລ້ວ. ຄືຕອນນັ້ນເຮົາຈົບມາໃໝ່ໆນີ້ ໄຟຍັງມີຍັງແຮງຢູ່ ແບບກະຕືລືລົ້ນ ແບບຢາກສອນ ຢາກສອນ ແລ່ນນັ້ນແລ່ນນີ້ ບໍ່ໄດ້ພີ່ນ້ອງເອີຍ ຕ້ອງອາໄສເສັ້ນ ໃສ່ເສັ້ນໃສ່ສາຍ ໃສ່ເງິນໃສ່ຄຳ ຢ່າງທີ່ພໍ່ແມ່ພີ່ນ້ອງຮູ້ຫັ້ນແຫຼະ ປະເທດລາວ. ໄປພີ່ນ້ອງ ດຽວຊິຕັ້ງກ້ອງແລ້ວກໍ ຕາມແບບ. Năm kah lạ reng, prơi. Nè, thọc kra, năm lạ reng. ແລ້ວກໍຊິໄດ້ແຈ້ງເລີຍ ພໍ່ແມ່ພີ່ນ້ອງເອີຍ ມື້ຍໍເສົານີ້ແມ່ນມື້ວັນທິດ ພີ່ນ້ອງເອີຍ ວັນທິດ ວັນທິດ 7 ຄ່ຳ ບໍ່ຮູ້ວ່າມັນຖືກວັນທີຫຍັງ ມື້ນີ້ວັນ 24 ມື້ນີ້ 24 25 25 ມື້ອື່ນ ແມ່ນບໍ່? ມື້ອື່ນ ມື້ອື່ນວັນທິດ ມື້ອື່ນຍໍເສົາ ພີ່ນ້ອງເອີຍ ຊິໄດ້ແຈ້ງແດ່ເດີ ມື້ອື່ນຍໍເສົາ ບໍ່ວ່າແຕ່ທາງໃກ້ທາງໄກ ຜູ້ໃດທີ່ສະດວກກະມາຍໍຊ່ອຍແດ່ເດີ ພີ່ນ້ອງ ຊິໄດ້ແຈ້ງເລີຍວ່າມື້ອື່ນຍໍເສົາ. ນີ້ມັນໄຫຼ ບໍ່ໃຫ້ຂວດຫຼາຍ ໂອ້ຍເນາະ ເດັກນ້ອຍນະ ມາຫຼິ້ນນະ. Nă bai ka, nă bai bing. Ku temu ka, elok lok. ເດັກອອກເດັກເວລາກະເຕກ ນີ້ນະ ເດັກນ້ອຍມາຫຼິ້ນນະ. ໂອ້ຍ ໄປ ໄປ. ສ່ຳໃດສ່ຳໜຶ່ງ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ແຈ້ງອີກຄັ້ງເດີພີ່ນ້ອງ ມື້ອື່ນ ມື້ອື່ນແມ່ນຍໍເສົາ ມື້ອື່ນ 7 ຄ່ຳ ວັນເສົາ ບ່າວຕູນກໍໄດ້ປຶກສາທາງບ່າວນົງເພິ່ນ ບ່າວນົງເພິ່ນກໍໄດ້ປຶກສາສາລະວັດວັດ ເພິ່ນວ່າ ສາລະວັດວັດເພິ່ນວ່າ ອື່ນວັນເສົາ ແມ່ນແຕ່ວ່າຕອນແລງນີ້ ເອີຍ ຕອນແລງມື້ອື່ນ ເອີ ຕອນແລງມື້ນີ້ບໍ? ເອົາ ຕອນແລງມື້ນີ້ແຫຼະ ຊິໄດ້ກະກຽມ ຊິໄດ້ກະກຽມເຮັດກະໂທງ ດຽວຊິໂທຖາມບ່າວນົງຕື່ມ ແລ້ວກະຊິແຈ້ງອີກເລື່ອງໜຶ່ງພີ່ນ້ອງເນາະ ເລື່ອງນ້ອງບອງ ນ້ອງບອງແມ່ນເພິ່ນບໍ່ສາມາດມາບ້ານຫ້ວຍດຳໄດ້. ອັນນີ້ມັນ ບ່າວຕູນກໍບໍ່ເຂົ້າໃຈຄືກັນ ບໍ່ເຂົ້າໃຈຄືກັນວ່າຄົນເສຍນີ້ຢູ່ບ້ານບ່າວຕູນ ແຕ່ຄະລຳນີ້ຢູ່ບ້ານເພິ່ນ ຄືຄົນບ້ານຫ້ວຍດຳນີ້ບໍ່ສາມາດໄປບ້ານນ້ອງບອງໄດ້ເລີຍຫັ້ນນະ ໃນໄລຍະເວລາປະມານເດືອນໜຶ່ງ ເດືອນໜ້ານັ້ນແຫຼະຈຶ່ງຊິໄດ້ພໍ້ກັນກັບນ້ອງບອງນະ ວິດເດືອນນີ້ ເດືອນ 2 ພຸ້ນແຫຼະ ເດືອນກຸມພາຊິໄດ້ພໍ້ກັນ ຊິໄດ້ລົມກັນນະ ຊິໄດ້ໄປເວົ້າໄປປາກນຳກັນ ຢູ່ນຳກັນໄດ້. ອັນນີ້ແມ່ນຕາມທີ່ນ້ອງບອງເພິ່ນເວົ້າມາ ແຕ່ວ່າລາຍລະອຽດນີ້ ບ່າວຕູນກໍບໍ່ຮູ້ ມີແຕ່ວ່າຊິໃຫ້ນ້ອງບອງເພິ່ນອັດຄລິບອະທິບາຍວ່າເປັນຫຍັງ ຍ້ອນຫຍັງ ແຕ່ແນ່ນອນແຫຼະ ມື້ອື່ນນ້ອງບອງນີ້ມາບໍ່ໄດ້ ຄັນໄດ້ຍໍມື້ອື່ນ. ມີນັ້ນນະ. ມາ ມາ ພໍແລ້ວ ເລັ່ງ ດຶງຜ້າບັດນີ້. ນີ້ ບໍ່ໝົດຊ້ຳ. ເອົາສ່ຳໃດສ່ຳໜຶ່ງກໍໄດ້ ເພາະວ່າມື້ອື່ນນີ້ທາງຊ່າງເພິ່ນມາເຮັດແລ້ວ ມື້ອື່ນນີ້. ບໍ່ເຫັນຊ້ຳຕອນເດັກນ້ອຍມາຫຼິ້ນນີ້ ໂອ້ຍ. ເອົາຫີນເຕັງ ເອົາຫີນເຕັງ. ເອົາຫີນເຕັງເລີຍ. ໂອເຄ ລຽບຮ້ອຍ. ຂອບບຸນຂອບຄຸນ. ເສັດສິ້ນ. ຈະແດງເລີຍ ຫຼືວ່າຈະແດງເລີຍ ບາດລະ. ມັນຊິເບິ່ງປູນຍັງຄົບບໍ່? ປູນຄົບຢູ່ ເຫຼັກຄົບຢູ່ ເຫຼັກພີ່ນ້ອງເອີຍ. ບໍ່ແມ່ນແຕ່ບໍ່ຕູນເຮັດເຮືອນພີ່ນ້ອງ ໂອ້ ທົ່ວໄປພຸ້ນ ເພິ່ນເຮັດເຮືອນ ຜູ້ໃດກໍຊື້ມາໄວ້ ຜູ້ໃດກໍຊື້ມາມ້ຽນ ກຳລັງເຮັດເຮືອນເຮັດຊານ. ໂທ້ ພີ່ນ້ອງເອີຍ. ເອົາ ຮຶບ ອ້າວ ງຽງ ຕັ້ງກ້ອງງຽງເນາະ. ໂອເຄ ໂອ້ຍ. ໂອເຄ ພີ່ນ້ອງເນາະ ກະສຳລັບການຍໍເຮືອນນີ້ແມ່ນມື້ວັນທິດ ຕາມທີ່ບໍ່ຕູນໄດ້ປຶກສານຳບ່າວນົງເພິ່ນ ເພິ່ນໃຫ້ຍໍວັນທິດ ເພິ່ນວ່າເພິ່ນໄດ້ປຶກສາສາລະວັດວັດແລ້ວ ສາລະວັດວ່າມື້ວັນທິດເປັນມື້ວັນດີ ກະຫຼາຍໆຄົນແນະນຳໃຫ້ຍໍວັນທີ 9 ແດ່ ວັນທີ 9 ຄ່ຳແດ່ 10 ຄ່ຳແດ່ ກະຫຼາຍຄົນເພິ່ນແນະນຳ ແຕ່ວ່າເພື່ອເປັນການບໍ່ເສຍເວລາ ຍໍວັນທິດເລີຍ ຄັນສຸດທ້າຍຍໍວັນຈັນ ວັນຈັນຖືກວັນສິນ. ແລ້ວກະຊິອະທິບາຍຄັກໆ ເລື່ອງທີ່ບໍ່ຕູນກັບນ້ອງບອງ ຕາມທີ່ບໍ່ຕູນໄດ້ໂທຖາມນ້ອງບອງ ມັນມີສອງສາເຫດຫຼັກໆ ມີສອງສາເຫດຫຼັກໆເລີຍ ທາງນ້ອງບອງ ໜຶ່ງ ໃນຊ່ວງໄລຍະນີ້ ມັນມີສອງປະເດັນພີ່ນ້ອງເນາະ ໃນຊ່ວງໄລຍະນີ້ ຄົນທີ່ໄປຫານ້ອງບອງບໍ່ໄດ້ ໂດຍສະເພາະຢູທູບເບີລາວໃຕ້ນີ້ແມ່ນບ່າວເຈັບ ບ່າວພູວົງ ແລ້ວກະບໍ່ຕູນ ໄປຫານ້ອງບອງ ນ້ອງກະເດີຍ ນ້ອງອຳພອນບໍ່ໄດ້ ເພາະວ່າຫຍັງ? ເຂົາເຈົ້າເຮັດເຮືອນໃໝ່ ແບບຢູ່ເຮືອນໃໝ່ຫັ້ນນະ ເປັນແບບ ເອີ້ນວ່າຈັ່ງໃດ ແບບກຳລັງຢູ່ເຮືອນໃໝ່ ບໍ່ຢາກໃຫ້ເຮົາໄປຫາຊີ້ນະ ເພາະວ່າເຮົາເກີດເຫດແບບນີ້ ເພາະວ່າທາງນີ້ເພິ່ນເຊື່ອວ່າມັນຈະສາມາດຕິດຕໍ່ກັນໄດ້ເນາະ ແລ້ວກະທີສອງ ທີສອງຄືບໍ່ຕູນກັບນ້ອງບອງນີ້ບໍ່ສາມາດ ບໍ່ສາມາດໄປຫາກັນໄດ້ ກໍຄື 2 ເດືອນ 1 ເດືອນ. ແຕ່ວ່າຄົນອື່ນໄດ້ບັດນີ້ ຄືບ່າວເຈັບ ບ່າວວົງນີ້ໄດ້ແລ້ວ ບ່າວຕູນຍັງບໍ່ໄດ້ ເພາະວ່າຍັງບ່າວຕູນໄປຫານ້ອງບອງບໍ່ໄດ້ ຄືບ່າວຕູນກັບນ້ອງບອງເປັນແຟນກັນ ເປັນແຟນກັນ ແລ້ວບໍ່ຢາກໃຫ້ໄປຫາ ເພາະວ່າທາງບ້ານນີ້ເກີດເຫດແບບນີ້ ແລ້ວບໍ່ຢາກໄປຫາ. ສຳລັບທາງບ່າວຕູນບໍ່ເປັນຫຍັງ ສຳລັບຝ່າຍເບື້ອງບ່າວຕູນ ບ້ານບ່າວຕູນນີ້ບໍ່ເປັນຫຍັງ ບໍ່ໄດ້ຖື ແຕ່ວ່າຄັນວິດ ແລະ ແກ້ຮີດບ້ານນີ້ມັນວິດແລ້ວ ເຮົາສາມາດໄປຫາຜູ້ໃດກໍໄດ້. ແຕ່ບ້ານນ້ອງບອງນີ້ ເພິ່ນວ່າບໍ່ໄດ້ ເພິ່ນວ່າຜູ້ໃຫຍ່ມາບອກຈັ່ງຊັ້ນ ເພິ່ນວ່າແນວໂນ້ມ ເພາະວ່າຄົນໃນບ້ານເພິ່ນຈະເຫັນຫັ້ນນະ ເຫັນແຕ່ ເຫັນບ່າວຕູນໄປຫານ້ອງບອງເລື້ອຍໆ ຕອນນັ້ນຫັ້ນນະ ແລ້ວມາເກີດເຫດແບບນີ້ ເພິ່ນຈະໄປບອກນ້ອງບອງວ່າ ບໍ່ໃຫ້ບ່າວຕູນໄປຫາເດີ ໃນໄລຍະເວລາ 1 ເດືອນ. ທີ່ຈິງນີ້ 1 ປີ ພີ່ນ້ອງເອີຍ ເພິ່ນວ່າ 1 ປີ ແຕ່ວ່າເພິ່ນວ່າຄັນອົດບໍ່ໄດ້ ແບບຢາກໄປຫາກັນຫັ້ນນະ ກໍເອົາເປັນສ່ຳເດືອນໜຶ່ງ ແບບເວັ້ນໄລຍະຫ່າງ ບໍ່ໃຫ້ໄປຫານະ ເດືອນໜຶ່ງ. ຍ້ອນຫຍັງຄືວ່າຈັ່ງຊັ້ນ? ເພິ່ນວ່າ ຢູ່ບ້ານເຄີຍມີແລ້ວສອງຄົນ ເພິ່ນວ່າຢູ່ບ້ານ ແບບຄ້າຍໆຄືບ່າວຕູນກັບນ້ອງບອງນັ້ນແຫຼະ ເພິ່ນວ່າມີຄົນບ້ານອື່ນ ຢູ່ບ້ານນັ້ນຫັ້ນ ເກີດເຫດແບບນີ້ແຫຼະ ມີຄົນຕາຍໂຫງແລ້ວ ວິດແລ້ວ ວິດແກ້ຮີດແກ້ຄອງທາງບ້ານຫັ້ນນະ ທາງບ້ານຫັ້ນວິດແລ້ວ ທາງນັ້ນຄືຜູ້ບ່າວ ວິດແລ້ວ ແລ້ວກໍໄປຫາຜູ້ສາວ ໄປຫາຜູ້ສາວຢູ່ບ້ານນ້ອງບອງຫັ້ນແຫຼະ ກໍເລີຍໄດ້ເອົາກັນ ເອົາກັນບໍ່ຮອດຄືນ ບໍ່ວິດຊ້ຳ ຕາຍ ຕາຍ. ພໍດີມີໝໍເຍົາໝໍດູມາທ້ວງວ່າຍ້ອນນັ້ນຍ້ອນນີ້ ກະຍັງບໍ່ເຊື່ອ ມີອີກຄູ່ໜຶ່ງປະມານນັ້ນຫັ້ນນະ ມີອີກຄູ່ໜຶ່ງ ຄືຈັ່ງຊັ້ນຄືກັນ ພີ່ນ້ອງເອີຍ. ເພິ່ນກໍເລີຍວ່າເພິ່ນຢ້ານ ນ້ອງບອງກໍເລີຍວ່າເພິ່ນຢ້ານ ຢ້ານວ່າເປັນຈັ່ງຊັ້ນຫັ້ນນະ. ຄວາມວ່າລາວຢ້ານເດ້ ລາວຈົນວ່າ ອັນນີ້ນ້ອງບອງເວົ້າເອງນະກັບບ່າວຕູນເດ້ ບ່າວຕູນໂທຫາ ນ້ອງບອງເວົ້າເອງເລີຍວ່າ ຖ້າບ່າວຕູນລົງໄປຫາ ມີແຕ່ວ່າເຮົາເລີກກັນ. ປາດໂທ້ ເພິ່ນວ່າຈັ່ງຊັ້ນ ເພື່ອ ຍ້ອນລາວວ່າຈັ່ງຊັ້ນ ຍ້ອນບໍ່ຢາກໃຫ້ບ່າວຕູນໄປຫານະ ບໍ່ຢາກໃຫ້ບ່າວຕູນໄປຫາ ແລ້ວບໍ່ຢາກໃຫ້ເປັນ ຢາກໃຫ້ເກີດແບບນັ້ນ. ເຂົ້າໃຈນ້ອງບອງຢູ່ ເຂົ້າໃຈນ້ອງເພິ່ນຢູ່ ແບບນ້ອງຈົນເວົ້າວ່າ ຖ້າບ່າວຕູນໄປຫາ ເຮົາເລີກກັນ ມີແຕ່ວ່າເລີກກັນ ຄັນໄປຫານະ. ບໍ່ຢາກໃຫ້ໄປຫາ ບໍ່ຢາກໃຫ້ ຖາມວ່າບ່າວຕູນເຊື່ອບໍ່ 100% ບໍ່ເຊື່ອ. ຖາມວ່ານ້ອງບອງ ນ້ອງບອງເຊື່ອບໍ່ 100% ບໍ່ເຊື່ອ. ແຕ່ວ່າກະ ໃນເມື່ອວ່າເຮົາຖືແບບນັ້ນແລ້ວຫັ້ນນະ ກໍເລີຍວ່າບໍ່ຢາກໄປຫາກັນ. ແຕ່ວ່າທັງນີ້ທັງນັ້ນກໍຢາກໃຫ້ນ້ອງບອງມາຊີ້ແຈງອີກຄລິບໜຶ່ງ ພີ່ນ້ອງເອີຍ. ບ່າວຕູນກໍເວົ້າບໍ່ລະອຽດ ເວົ້າບໍ່ລະອຽດປານໃດ ເພາະວ່າມັນບໍ່ແມ່ນຝ່າຍທາງບ່າວຕູນ. ຄັນຝ່າຍທາງບ່າວຕູນເອງ ບໍ່ເປັນຫຍັງ ແບບວ່າເຮົາຄະລຳແຕ່ຕອນແລກ ແຕ່ຕັ້ງສອງສາມມື້ຫັ້ນແຫຼະ ຕົວບ່າວຕູນ ມື້ວານມື້ຊືນນີ້ແຫຼະ ຄະລຳວິດ. ອັນນີ້ວິດແລ້ວ ຄະລຳ ກໍຍັງແຕ່ ຄືມື້ນີ້ກໍ ເຮົາສາມາດໄປທາງນັ້ນທາງນີ້ໄດ້ແລ້ວ ມື້ນີ້ແບບສາມາດໄປຫາຜູ້ໃດກໍໄດ້. ພໍດີມື້ນີ້ກໍມີແຜນວ່າຊິໄປ ຊິຊື້ສັງກະສີ ເພາະວ່າບໍ່ພໍ ຂອງນ້ອງລອຍເພິ່ນ ພີ່ນ້ອງເອີຍ. ຊິໄປຊື້ຢູ່ພຸ້ນແຫຼະ ຂອງນ້ອງລອຍເພິ່ນວ່າເປັນຈັ່ງໃດ. ຊື້ສັງກະສີ ຊື້ກະພຸຍ ຊື້ທໍ່ ເພາະວ່າຊິແລ່ນນ້ຳແຕ່ນອກເຂົ້າໃນຫ້ອງເລີຍ ເພາະວ່າຄິດວ່າມື້ນີ້ໜ້າຈະແລ້ວ. ມື້ນີ້ນີ້ ວຽກມື້ນີ້ມີແຕ່ເທ ແລ້ວກະຕິດບານປະຕູໝົດແລ້ວ. ຫ້ອງນ້ຳນ້ອງລອຍຈົບບໍລິບູນ ແລ້ວກໍຊິເບິ່ງວ່າມັນໃຊ້ຈ່າຍຕັ້ງແຕ່ນັ້ນມາ ຕັ້ງແຕ່ບ່າວຕູນໄດ້ແຈ້ງເງິນທີ່ເຫຼືອ 3,700,000 ຊິເບິ່ງວ່າຍັງເຫຼືອເທົ່າໃດ. ທີ່ເຫຼືອກໍຊິມອບໃຫ້ທາງແມ່ນ້ອງລອຍເລີຍ ເກັບມ້ຽນໄວ້ຊື້ແພມເພີດ ຫຼືວ່າບ່າວຕູນຊິຊື້ໄປຢ່າງໜ້ອຍກໍມີ ໄປແລ້ວຊິເບິ່ງວ່າຊິຊື້ຫຍັງແດ່. ຖ້າບ່າວຝົນເພິ່ນວ່າງກໍຊິໄປນຳບ່າວຝົນ ຊິໄປຫານ້ອງລອຍເພິ່ນ ແລ້ວກະຊິເວົ້າເລື່ອງ ຢ້ານວ່າ FC ວ່າບ່າວຕູນຄິດຮອດນ້ອງບອງບໍ່ ເຊິ່ງບ່າວຕູນບໍ່ຢາກເວົ້າວ່າຄິດຮອດ ບໍ່ຢາກເວົ້າວ່າຄິດຮອດ ຄື ອອກອາການສ່ຳນີ້ແຫຼະ ຮູ້ແລ້ວວ່າຄິດຮອດ. ດົນແລ້ວບໍ່ໄດ້ໄປຫາພີ່ນ້ອງເອີຍ ດົນແລ້ວບໍ່ໄດ້ໄປຫາ ຄິດຮອດ ໂດຍສະເພາະຕອນແລງນະ ບ່າວຕຸນຄິດຮອດໄດ໋ ຕອນມາແຕ່ຖ່າຍຄລິບນະ ເພາະວ່າບ່າວຕຸນມັກໄປຫາຕອນຖ່າຍຄລິບນະ ຕອນແລງນະ ໄປກິນເຂົ້າ ສົມມຸດຕອນແລງນະ ບ່າວຕຸນມາເຮືອນແລ້ວ ບໍ່ໄດ້ກິນເຂົ້ານະ ໂອ້ ຄິດວ່າ ປົກກະຕິນີ້ໄປກິນຢູ່ເຮືອນນ້ອງບອງແຫຼະສ່ຳນີ້. ແລ້ວກະລືມແຈ້ງອີກເລື່ອງໜຶ່ງພີ່ນ້ອງເອີຍ ນ້ອງບອງນີ້ບໍ່ສະບາຍ ເພິ່ນໂທມາບອກວ່າ ອ້າຍ ຄັນນ້ອງບອກອາການຂອງນ້ອງນີ້ ອ້າຍຊິຮັບນ້ອງໄດ້ບໍ່? ເພິ່ນວ່າ. ໂອ້ ຄືວ່າຈັ່ງຊັ້ນ ຕົວເອງຄິດວ່າ ຕົວເອງລະຄິດວ່າ ຄືວ່າຈັ່ງຊັ້ນ ນ້ອງບອງ. ບ່າວຕຸນກະຖາມດ້ວຍຄວາມໃຈເຢັນນັ້ນແຫຼະ ນ້ອງເປັນຫຍັງ? ເພິ່ນວ່າເພິ່ນເປັນກະເພາະລຳໄສ້ ກະເພາະລຳໄສ້ ເພິ່ນວ່າ ຊື້ຢາ ເພິ່ນວ່າຊື້ຢາເບິດເປັນລ້ານເປັນລ້ານເລີຍ ເພິ່ນວ່າ. ໂອ້ ນີ້ກະຊິເບິ່ງວ່າເງິນເດືອນອອກນີ້ ເງິນເດືອນຢູທູບນີ້ສ່ຳໃດ ຊິໄດ້ຊ່ອຍເພິ່ນບໍ່? ຮອດບໍ່ສ່ຳ 4-5 ລ້ານ ກະຊິໄດ້ຊ່ອຍເພິ່ນຈັກລ້ານໜຶ່ງ ເພາະວ່າຢາ ລາຄາຢາເພິ່ນວ່າລ້ານໜຶ່ງ. ໂອ້ຍເນາະ ແຕ່ເພິ່ນວ່າເປັນກະເພາະລຳໄສ້ ດຽວນີ້ນີ້ກິນຫຍັງກະບໍ່ໄດ້ເລີຍ ເພິ່ນວ່າ ກິນຊີ້ນກິນຫຍັງກະບໍ່ໄດ້ ຄືກິນທີ່ຜ່ານມານີ້ກິນບໍ່ໄດ້ເລີຍ. ມາເປັນກະມາເປັນຕອນເຮົາໄປຫາບໍ່ໄດ້ນີ້. ໂອ້ຍ ນີ້ມື້ອື່ນມື້ຮືເພິ່ນວ່າເພິ່ນຊິເມືອເຊ ເພິ່ນວ່າ ຊິເມືອເຊ ມາເມືອໂຮງໝໍ. ບ່າວຕູນກະວ່າ ຄືບໍ່ຫາບ່າວຕູນແດ່ໄປສົ່ງ ເພິ່ນວ່າຍັງຄະລຳຢູ່. ກະບໍ່ຮູ້ຊິຂັດເພິ່ນຈັ່ງໃດຫັ້ນນະ. ເພິ່ນວ່າຄະລຳກະຈັກໜ້ອຍ ສົມມຸດວ່າເນາະ ແມ່ນ ສົມມຸດວ່າເຮົາໄປນຳກັນປຸບ ແລ້ວເກີດແນວນັ້ນແນວນີ້ ແມ່ນຢູ່ວ່າບໍ່ແມ່ນຍ້ອນເຮົາໄປນຳກັນ ແຕ່ຄົນອື່ນຊິວ່າຍ້ອນເຮົາໄປນຳກັນຫັ້ນແຫຼະ. ຍ້ອນໄປນຳກັນຫັ້ນແຫຼະຈຶ່ງເປັນແບບນີ້ຫັ້ນນະ. ສົມມຸດວ່າບໍ່ໄດ້ເປັນຍ້ອນເຮົາກໍມີ ແຕ່ດ້ວຍຄວາມເຊື່ອຖືຂອງເພິ່ນ ຄືເພິ່ນວ່າຍ້ອນເຮົາ ແລະບັດນັ້ນເຮົາກໍບໍ່ຢາກຖືກໝູ່ເວົ້າ ປະມານນັ້ນພີ່ນ້ອງເນາະ. ແຕ່ວ່າມື້ອື່ນທາງຊ່າງເພິ່ນກໍໄດ້ມາດຳເນີນແລ້ວ ມື້ອື່ນມາດຳເນີນ ມາເຮັດມາຕັ້ງເສົາແລ້ວ ແລະບ່າວຕູນກໍຊິໄດ້ເອີ້ນພີ່ນ້ອງມາຊ່ອຍ. ແລ້ວກໍບ່າວຕູນຕ້ອງຂອບອົກຂອບໃຈຫຼາຍໆ ທາງຜູ້ໃຫຍ່ເພິ່ນໄດ້ຍື່ນມືເຂົ້າມາຊ່ອຍເຫຼືອໃນການຍໍເຮືອນ. ມື້ອື່ນແມ່ນບ່າວຕູນມີງົບແລ້ວ ງົບທີ່ຜູ້ໃຫຍ່ເພິ່ນມາຊ່ອຍເຫຼືອກໍສອງຫຼືສາມຄົນ ສາມຄົນນັ້ນແຫຼະ ເພິ່ນເຂົ້າມາຊ່ອຍເຫຼືອກໍຈຳນວນໜຶ່ງ. ດຽວມື້ອື່ນບ່າວຕູນຊິແຈ້ງວ່າເທົ່າໃດເທົ່າໃດ. ເພິ່ນໄດ້ຍື່ນມືເຂົ້າມາຊ່ອຍເຫຼືອ ທັງບ່າວຕູນ ແລ້ວກໍນ້ອງບອງ. ເພິ່ນວ່າອີ່ຕົນຊາວບ້ານຜູ້ທີ່ມາຍໍເສົາຊ່ອຍ ແລະອີ່ຕົນທາງນ້ອງບອງບ່າວຕູນບໍ່ມີຫຍັງຊິຊື້ໃຫ້ເພິ່ນກິນ ເພິ່ນວ່າ. ໂອເຄ ແມ່ນແຕ່ວ່າເປັນຈັ່ງໃດກະ ບ່າວຕູນກະຊິແຈ້ງເປັນໄລຍະເປັນໄລຍະເອົາ ເປັນ ຄືເລື່ອງຂອງນ້ອງບອງເພິ່ນກະບ່າວຕູນແຈ້ງໄດ້ແຕ່ສ່ຳນີ້ ແຕ່ບໍ່ຮູ້ວ່າມັນເບື້ອງເລິກເບື້ອງຫຼັງເປັນແນວໃດ. ດຽວຖ້າຈັ່ງໃດຊິໃຫ້ນ້ອງບອງເພິ່ນແຈ້ງຕື່ມອີກເທື່ອໜຶ່ງ ຫຼືວ່ານ້ອງເພິ່ນແຈ້ງແບບບໍ່ເປັນໃນຄລິບ ຖ້າມີທີມງານເຮົາເຂົ້າໄປ ຊິໃຫ້ນ້ອງບອງເພິ່ນຊີ້ແຈງທາງຄລິບຂອງທີມງານເລີຍພີ່ນ້ອງເອີຍ. ກໍຢ່າລືມຕິດຕາມເບິ່ງຂອງທາງຊ່ອງຂອງທີມງານເຮົາວ່າເປັນແບບໃດ ຄືວ່າບ່າວອະນົງ ບ່າວພູວົງ ບ່າວເຈັບ ບ່າວຝົນ ອີ່ຫຍັງກໍຕາມແຕ່ ຊິໃຫ້ນ້ອງບອງເພິ່ນຊີ້ແຈງທາງນັ້ນເລີຍ. ໂຕນີ້ ເພາະວ່າບ່າວຕູນເຂົ້າໄປຫາເອງບໍ່ໄດ້ຫັ້ນນະ ມີແຕ່ລໍຖ້າສິ້ນເດືອນນີ້ ລໍຖ້າສິ້ນເດືອນນີ້ ບ່າວຕູນຈຶ່ງເຂົ້າໄປຫາໄດ້. ທຳອິດຄິດວ່າແລ້ວຄະລຳນີ້ ບ່າວຕູນເຂົ້າໄປຫາໄດ້ ແລະມື້ວານນີ້ນ້ອງບອງເພິ່ນໂທມາບອກວ່າຈັ່ງຊັ້ນ ເປັນຫຍັງໂທຫາ ຍັງເຂົ້າໄປຫາບໍ່ໄດ້ເດີ ເພິ່ນວ່າ ໂດຍສະເພາະບ່າວຕູນ ໂດຍສະເພາະບ່າວຕູນເຂົ້າຫາບໍ່ໄດ້. ຖ້າເຂົ້າຫາແບບ ຄືແບບຄົນອື່ນຫັ້ນນະໄດ້ ແຕ່ວ່າບ່າວຕູນກັບນ້ອງບອງແບບເປັນແຟນກັນຫັ້ນນະ ກໍເລີຍວ່າຄະລຳແຟນກັນ ບໍ່ໃຫ້ເຂົ້າໄປຫາໃນຊ່ວງໄລຍະນີ້. ກະຈັກຊິວ່າລະພີ່ນ້ອງເອີຍ ກໍມີແຕ່ວ່າຈັ່ງຊັ້ນພີ່ນ້ອງເນາະ. ມື້ອື່ນ ຊິໄດ້ເທ ຊິໄດ້ຍໍເສົາແລ້ວມື້ອື່ນນີ້ກະ ແຕ່ພໍ່ແມ່ພີ່ນ້ອງຕິດຕາມເບິ່ງນຳກັນວ່າເປັນຈັ່ງໃດຈັ່ງໃດ. ຮູ້ສຶກຕື່ນເຕັ້ນເດ້ພີ່ນ້ອງ ຊິໄດ້ຍໍແລ້ວມື້ອື່ນ. ແລ້ວກະສຳລັບວຽກມື້ນີ້ ໃນໜຶ່ງວັນມື້ນີ້ ບ່າວຕູນນີ້ແມ່ນອອກຈາກນີ້ ອອກຈາກບ້ານບ່າວຕູນນີ້ ແມ່ນຊິໄປຫານ້ອງລອຍ ໄປຫານ້ອງລອຍແລ້ວກໍຊິກັບມາ ກັບມາບ້ານນີ້ແຫຼະ ມາກະກຽມ ມາເຮັດໂທງ ມາເຮັດກະໂທງ ພີ່ນ້ອງ ກະໂທງພິທີນີ້ແຫຼະ. ຊິຖາມບ່າວນົງຕື່ມວ່າເປັນຈັ່ງໃດແດ່. ຊິມາກຽມກົກອ້ອຍ ກົກອ້ອຍ ກົກກ້ວຍ ຊິມາກະກຽມ ປະມານນັ້ນພີ່ນ້ອງ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບນີ້ກ່ອນເນາະ ກໍບໍ່ມີຫຍັງຫຼາຍ ມີແຕ່ມາຊີ້ແຈງ ໜຶ່ງນີ້ແມ່ນມື້ອື່ນຍໍເສົາ ສອງນີ້ແມ່ນເລື່ອງນ້ອງບອງ ວ່າເປັນຫຍັງ ຄືຍັງບໍ່ທັນ ບໍ່ສາມາດໄປຫານ້ອງເພິ່ນໄດ້ ກໍປະມານນີ້. ແຕ່ວ່າລໍຖ້າສິ້ນເດືອນພີ່ນ້ອງ ຈຶ່ງໄປຫາເພິ່ນໄດ້ ແລ້ວເປັນທັງນີ້ທັງນັ້ນ ກໍໃຫ້ນ້ອງເພິ່ນຊີ້ແຈງອີກຄັ້ງໜຶ່ງ ວ່າເປັນຍ້ອນຫຍັງເນາະ. ກະຈັ່ງໃດກະຢ່າຖືໂທດໂກດຮ້າຍນ້ອງເພິ່ນເດີພີ່ນ້ອງເອີຍ. ກະບໍ່ແມ່ນວ່ານ້ອງບໍ່ຢາກໃຫ້ບ່າວຕູນໄປຫາແບບດ້ວຍໃຈຕົວເອງ ບໍ່ແມ່ນ ກໍຄືມີຜູ້ໃຫຍ່ ຜູ້ເຖົ້າຜູ້ແກ່ເພິ່ນມາບອກ ເພິ່ນວ່າເພິ່ນມາຫວັງດີຫັ້ນແຫຼະ ມາບອກ ເພື່ອຫຍັງ ເພື່ອບໍ່ໃຫ້ມີຫຍັງມາຂີດຂວາງ ມາທຳລາຍຄວາມຮັກຂອງສອງເຮົາຫັ້ນແຫຼະ ເພິ່ນຈຶ່ງມາບອກຫັ້ນນະ. ຖ້າເຮົາໄປປຸບ ແລ້ວເກີດນັ້ນເກີດນີ້ ສະແດງວ່າຄວາມຮັກຂອງສອງເຮົາຄືແຕກສະຫຼາຍ ຖ້າບໍ່ໄດ້ ຖ້າບໍ່ແມ່ນຜູ້ໜຶ່ງກັບຜູ້ໜຶ່ງ ອາດຈະຈາກໂລກນີ້ໄປ. ອັນນີ້ແມ່ນຄວາມເຊື່ອຖືທາງບ້ານເພິ່ນເນາະ. ປະມານນັ້ນ ພີ່ນ້ອງກໍຢ່າຖືໂທດໂກດຮ້າຍນ້ອງເພິ່ນ ແລ້ວກໍຢ່າຖືໂທດໂກດຮ້າຍທາງບ່າວຕູນນຳເດີ. ບໍ່ແມ່ນວ່າບ່າວຕູນບໍ່ຢາກໄປຫາ ຢາກໄປ ຢາກໄປແຕ່ມື້ນັ້ນນັ້ນແຫຼະ ບ່າວຕູນແຮ່ງຢາກໄປທຸກມື້ ແຕ່ໄປຫາບໍ່ໄດ້. ແຕ່ຈັ່ງຊັ້ນແຫຼະພີ່ນ້ອງ ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເອີຍ. ເຈີກັນໃນຄລິບຕໍ່ໄປ ໄປຫານ້ອງລອຍເພິ່ນ ຖ້າບໍ່ມີຫຍັງປ່ຽນພີ່ນ້ອງເນາະ. ໄປ ບາຍບາຍ. ໄປພຸ້ນ ນີ້ເຫັນບໍ່ ທາງລົດເພິ່ນກໍສາມາດເຂົ້າມາໄດ້ແລ້ວ ລົດເພິ່ນ ມື້ວານນີ້ບໍ່ໄດ້. ໄປພີ່ນ້ອງເອີຍ ເຈີກັນຄລິບຕໍ່ໄປ.